ສະບາຍດີຕອນແລງທຸກຄົນ, ມື້ນີ້ເຮົາມາເປີດຄລິບຢູ່ເຂດບ້ານສີບຸນເຮືອງເນາະ. ເຮົາເຂົ້າຮ່ອມຂ້າງທາງເຂົ້າສະໜາມບິນມາ, ເຮົາຊິໄປພຸ້ນແຫຼະມື້ນີ້ ໄປທາງເກົ້າລ້ຽວພຸ້ນແຫຼະເນາະ. ນີ້ເຮົາເຂົ້າມາແວະເປີດຄລິບຢູ່ທາງນີ້, ດຽວເຮົາໄປເຂົ້າຮ່ອມທາງໜ້າ. ໂອ້ ອັນນີ້ເດັກນ້ອຍເຂົາເຈົ້າຕີດອກຕີໄກ່ຢູ່ນີ້, ເຂົ້າຮ່ອມທາງໜ້າພຸ້ນເນາະ. ຊິພາເລາະໄປເຂດເກົ້າລ້ຽວມື້ນີ້. ໂອ້ ຍາມແລງຢູ່ເຂດນີ້, ເຂດນີ້ບ້ານສີບຸນເຮືອງທົ່ງ ເມືອງສີໂຄດຕະບອງ. ໂອ້ ນີ້ເຂົາເຈົ້າປູກຜັກຢູ່ແຄມນີ້ຄັກ. ເຮົາເຂົ້າຮ່ອມ ມີຮ່ອມໜຶ່ງແຖວນີ້, ນີ້ເຂົ້າຮ່ອມນີ້ກໍໄດ້. ຮ່ອມນີ້ລັດອອກທາງນັ້ນພຸ້ນເນາະ, ທາງດີແລ້ວຮ່ອມນີ້. ນີ້ເຂົ້າຮ່ອມນີ້ ທາງໄປຕົງແລ້ວນີ້. ໂອ້ ມີເຮືອນງາມເນາະ. ບາງເຮືອນກໍມີຄົນຢູ່ ບາງເຮືອນກໍບໍ່ມີຄົນຢູ່. ເມືອງວາທົ່ງເນາະ, ເມືອງວາທົ່ງ. ເມື່ອກີ້ຕອນເຮົາເວົ້າ ມັນເວົ້າຜິດບໍ່? ບ້ານເມືອງວາທົ່ງ, ບ້ານເມືອງວາທົ່ງ. ໜ້າຜູ້ສາວ. ໂອ້ ນີ້ກໍຈະມ້າງເລີຍນີ້, ຄົນນະເຈົ້າມາຢູ່. ໄປທາງໜ້າກໍສອດໃສ່ຖະໜົນສຸພານຸວົງ ແລ້ວກໍລຽບລົງໄປທາງເກົ້າລ້ຽວພຸ້ນແຫຼະ. ນີ້ເປັນເຮືອນໄມ້ຊົງລາວເດີມນີ້ຫຼາຍຢູ່ແຖວນີ້. ຜູ້ສາວ. ເຂົ້າສູ່ຖະໜົນສຸພານຸວົງ. ໂອ້ ໄຟນີ້ເຂົາເຈົ້າໄລ່ຫຸ້ງໄວ້. ເຂົ້າໄປທາງເກົ້າລ້ຽວ ຕະຫຼາດເກົ້າລ້ຽວ. ມື້ນີ້ລົດບໍ່ຫຼາຍປານໃດ ວັນເສົາເດ້ ເຂົາເຈົ້າພັກວຽກພັກການເນາະ. ໂອ້ ຖ້າບໍ່ແມ່ນມື້ພັກວຽກພັກການນີ້ ລົດຫຼາຍ. ເຮົາຊິລ້ຽວໄປທາງເກົ້າລ້ຽວ ໄປເບິ່ງຕະຫຼາດເກົ້າລ້ຽວນະທຸກຄົນ ໄປອັບເດດເບິ່ງ ບໍ່ໄດ້ໄປດົນເຕີບແລ້ວເດ້. ນັບຄົນລົດຄັນນີ້ໄປທາງນີ້ຊະ. ນີ້ເຮົາຊິອອກໄປທາງນີ້ ລ້ຽວໄປທາງ ຄັນຖ້າເຮົາລ້ຽວຂວານີ້ໄປທາງທົ່ງປົ່ງພຸ້ນແຫຼະ. ເຮົາຊິລ້ຽວໄປທາງເກົ້າລ້ຽວ ໄປເບິ່ງຕະຫຼາດ ໄປເບິ່ງຊຸບເປີນະ ບໍ່ໄດ້ໄປດົນ ໄປອັບເດດໃຫ້ທຸກທ່ານໄດ້ເບິ່ງເນາະ. ບາງຄົນບາງທ່ານກໍຍັງບໍ່ໄດ້ເບິ່ງ ເບິ່ງດົນແລ້ວ ແຕ່ວ່າເຮົາຊິໄປອັບເດດນະ. ລົດຫຼາຍເດີ ທ່ຽວທາງນີ້ກໍໄດ້. ເຈົ້າເຫັນເຮືອນບຸນບໍ່? ບຸນເຮືອນທານ. ເຈົ້າກໍຂາຍຂອງຢູ່ຂອງກິນຢູ່. ທ່ຽວຫຼາຍຢູ່ເດ້ ທາງເຂດນີ້ກໍໄດ້ ວຸ່ນວັ່ນ ວຸ່ນວັ່ນ. ໂອ້ ເຮົາບໍ່ໄດ້ມາອັບເດດທາງນີ້ໃນປີ 2026 ນີ້ເນາະ ດົນແລ້ວເດ້. ໂອ້ ເຢັນເວີຍ ອອກມາແຖວນີ້. ເຢັນຈ້ອຍໆ. ບ້ານສີບຸນເຮືອງທົ່ງ ເຂດນີ້ນະ ບ່ອນເຮົາເປີດຄລິບໄວ້ແມ່ນເມືອງວາທ່າເນາະ. ເວົ້າມັກຫຼົງສອງຕົວນີ້ແຫຼະ ມັນຄ້າຍໆດຽວບໍ່ ມັກຫຼົງ. ເຈົ້າຂາຍປີ້ງຂາຍເປິ້ງ. ໂອ້ ດອກໄຟຍັງທາງນີ້ເພິ່ນໄຕ່ ໂອ້ ດິນນີ້ເຂົາເຈົ້າຖົມແບບປັບປຸງແບບນີ້ໃໝ່ແລ້ວເດ້ນີ້. ທີ່ຈິງລ້ຽວໄປທາງນັ້ນໄດ້ເດ້ທຸກຄົນ. ລ້ຽວໄປເບິ່ງເນາະ ຈອດນີ້ກ່ອນ. ເຂົ້າໄປທາງຊອດທາງນັ້ນໄດ້ ໄປໄດ້ຢູ່. ນັ້ນເຮົາໄປໄດ້ຢູ່ນະ ຢຽບແຄມຂອງເພິ່ນປັບປຸງໃໝ່ບໍ. ດຽວຂ້າມໄປເບິ່ງເນາະ. ລົດເຂົ້າຫຼາຍ. ໂອ້ ລົດຫຼາຍ. ປຸບໆ ຂຶ້ນນີ້ໄດ້ ໂອ້ ບໍ່ໄດ້ເດ້. ຈະໄປຂຶ້ນຕົວນັ້ນ. ມາລຽບເບິ່ງແຄມຂອງໃນປີ 2026. ບໍ່ຮູ້ວ່າຊິໄປໄດ້ບໍ່ນີ້. ເບື້ອງນັ້ນເປັນຝັ່ງໄທແລ້ວເດ້ ເບື້ອງນັ້ນ. ໂອ້ ຕົ້ນໄມ້ຢູ່ທາງນັ້ນເພິ່ນຕັດເພິ່ນແປງເດ້ ທາງແຄມຂອງເພິ່ນແປງແລ້ວເດ້ນີ້ທຸກຄົນເອີຍ. ກ້າວລ້ຽວໃນປີ 2026 ເປັນແບບນີ້ເນາະ. ນີ້ເພິ່ນຂູດເພິ່ນແປງທາງ ເຮົາບໍ່ໄດ້ມາດົນເຕີບແລ້ວເດ້. ໂອ້ ຂ້າມໄປບໍ່ໄດ້. ໂອ້ ຂ້າມບໍ່ໄດ້. ໂອ້ ແຕ່ກ່ອນຂ້າມນີ້ໄດ້. ໂອ້ໂຫ ມີຮ່ອງລັດແລ້ວ. ໂອ້ ແຕ່ໄປເອົາພຸ້ນເດ້ ເຮັດທາງໃໝ່ແລ້ວ. ດຽວໄປເຂົ້າທາງນັ້ນ ມີຮ່ອງເຂົ້າພຸ້ນ. ໂອ້ ເຮົາບໍ່ໄດ້ມາດົນເຕີບ. ເຂົາເຈົ້າປ່ຽນເກດທາງໃໝ່ເປັນແບບນັ້ນແລ້ວເດີທຸກຄົນເອີຍ. ມີຮ່ອງໃດເນາະ ເຂົ້າໄປສອດຮ່ອງທາງໜ້າເຮົາພຸ້ນເນາະ. ເຈົ້າເຮັດທາງໃໝ່ແລ້ວ. ຮ້ານຂາຍເຄື່ອງ ເສື້ອຜອກເສື້ອຜ້າ. ຮ່ອງແຖວທາງໜ້າເຮົາໜ້າຈະເຂົ້າໄດ້. ນີ້ແມ່ນຫຍັງ ລົດຕຳດຽວ ກູ້ໄພວ່າ. ໂອ້ ລົດຕຳດຽວ. ນີ້ເຂົ້າຮ່ອງແຖວທາງໜ້າເຮົານີ້ໄດ້ບໍ່? ບ່ອນໃດເນາະ ຈະໄປສອດໃສ່ຕົວນັ້ນ? ຮ່ອງນີ້ບໍ່? ໂອ້ ຮ່ອງກີ້ ແຕ່ວ່າມັນເປັນຄູ ເຂົ້າບໍ່ໄດ້ຫັ້ນ. ຮ່ອງແຖວທາງໜ້ານີ້ບໍ່? ຮ່ອງນີ້ບໍ່? ຮ່ອງນີ້ສອດບໍ່? ໂອ້ ຕັນ. ນີ້ເຂົາເຈົ້າຂູດທາງໃໝ່ນະ. ໂອ້ ໂສ້ເຮົາເຂົ້າໄປຮອດ ບໍ່ແມ່ນຊິຄ່ຳກ່ອນແລ້ວບໍ່? ໂສ້ຮ່ອງເຂົ້າໄດ້ ຮ່ອງນີ້ໄດ້ບໍ່? ໂອ້ ຮ່ອງນີ້ໄດ້. ຈອດ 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 ຈອດ. ຮ່ອງບ່ອນວັດນີ້ ນີ້ບ່ອນວັດໂຮງຮຽນ ບ້ານສີສົມຊື່ນ ຮຽນປະຖົມບັດນີ້. ນີ້ເອົາເຂົ້ານີ້ໄປລໍເບິ່ງ. ໂອ້ ເພິ່ນເຮັດໃໝ່ ບໍ່ໄດ້ມາດົນ ປ່ຽນແປງ. ເກົ້າລ້ຽວນະ ປີ 2026 ປ່ຽນແປງໄປແລ້ວ ມີທາງເຂົ້າມາແບບນີ້ ເພິ່ນແປງທາງເຂົ້າມາແບບນີ້ ໂອ້ ຄັກເລີຍ. ເຮົາມາຖ່າຍມື້ນັ້ນ ບຸປ່າບຸພູໄປ ໂອ້ ມື້ນີ້ເພິ່ນແປງແລ້ວທາງ ໂອ້ ຖົມແປງໃໝ່ ໂອ້ ໜ້າຈະຍາວໄປພຸ້ນ ໂອ້ ໜ້າຈະຍາວໄປພີ້ ໂອ້ ເພິ່ນຈົກເພິ່ນແປງໃໝ່ເນາະ. ໂອ້ ນີ້ຍາວລົງໄປຮອດລຸ່ມ ບໍ່ວ່າຊິໄປຮອດໃສ ລອງນຳໄປເບິ່ງກັນຫຍັງເນາະ. ໜ້າຈະເຮັດໄປສອດໃສ່ໂຕນັ້ນພຸ້ນເລີຍແຫຼະເນາະ ສອດໃສ່ໂຕອັນນ່າ ບ່ອນບ້ານເມືອງວາທົ່ງພຸ້ນນະ ບ້ານສີບຸນເຮືອງທົ່ງພຸ້ນນະ ຕໍ່ດຽວລຽບແຄມຂອງໄປເລີຍກໍດີເນາະ. ອັນນີ້ມັນເປັນກັນເຈື່ອນທຸກຄົນ ເພິ່ນສູ້ເພິ່ນແປງແບບນີ້ແລ້ວກໍຖືວ່າ ໂອ້ ໂອເຄແລ້ວນີ້ ເປັນທາງໃຫ້ລົດສັນຈອນພ້ອມ ຂີ່ລົດຊົມວິວແມ່ນ້ຳຂອງ. ນີ້ທໍ່ນ້ຳທໍ່ຫຍັງເພິ່ນເອົາມາວາງ ໂອ້ ທໍ່ບັກໃຫຍ່. ນີ້ກໍໂຮງແຮມ ນີ້ກໍຊິແປງໄດ້ຈັກໜ້ອຍນີ້ ມື້ໜ້າກໍຊິຍ່າງຂຶ້ນໄປເທິງ ມື້ໜ້າຈຶ່ງຈະມາອັບເດດເບິ່ງ ຂຶ້ນໄປເບິ່ງເປັນພາບມຸມສູງ. ຍາວຮອດລຸ່ມພຸ້ນບໍ່ ຮອດບ່ອນຕົ້ນໄມ້ພຸ້ນບໍ່ ເພິ່ນເຫັນນີ້. ໂອ້ ແມ່ນຫຍັງເຂົ້າຕາເຮົາ. ໂອ້ ຍາວໄປລຸ່ມໆພຸ້ນເດ້. ວັນນີ້ເຮົາຊິກັບຄືນມາໄປຕະຫຼາດເນາະ ມັນຊິຄ່ຳກ່ອນຕິບໍ? ອີ່ຫຍັງເຂົ້າຕາ. ໂອ້ ແມງໄມ້ຫຼາຍເດີ ພຸ້ນເດ້. ແມງໄມ້ເຂົ້າຕາ ສີຕາກ່ອນ. ແຄມນ້ຳນີ້ມັນແມງໄມ້ຫຼາຍ. ໂອ້ ຫາກເລີກວຽກທຸກຄົນ ໂອ້ ໜ້າຈະໄປສອດໄກເຕີບເດ້. ເຮົາປັດເຮົາກັບຂຶ້ນມາ ມັນຊິບໍ່ນັ້ນກ່ອນເນາະ ຊິບໍ່ຄ່ຳກ່ອນເນາະ. ຕ້ອງຮອດແຖວຕົ້ນໄມ້ນີ້ເລີຍເນາະ. ເສັ້ນທາງແຄມຂອງເຂດເກົ້າລ້ຽວເປັນທາງດີແລ້ວ. ໂອ້ ຕົ້ນໄມ້ມັນມ້າງອອກໄປພຸ້ນ ເປັນສວນເຂົາເຈົ້າຢູ່ນີ້. ໂອ້ ທາງນີ້ໄປສອດໃສໆເນາະ ຕັດຕົ້ນໄມ້ຕົ້ນຫຍັງເປັນທາງເລີຍບັດນີ້. ຖ້າລາດຢາງ ປູຢາງ ປູຄອນກຣີດແລ້ວ ມັນໜ້າຈະ ລົດຕິດບໍ່ນັ້ນກໍບໍ່ຫຼາຍເດ້ ຫຼາຍຄົນຊິມາທາງນີ້ ແຕ່ຕອນນີ້ມັນຍັງບໍ່ດີເທື່ອນີ້ ຍັງບໍ່ທັນແລ້ວເທື່ອ. ຖ້າເພິ່ນເຮັດແລ້ວມານີ້ຄັກແຫຼະ. ດິນຢູ່ແຖວນີ້ກໍມີລາຄາແລ້ວບັດນັ້ນນະ. ອໍ ມາອອກບ່ອນວັດນີ້ເດ້ນີ້ ຮອດສຸດນີ້ເນາະ. ອໍ ຮອດບ່ອນນີ້ເນາະທຸກຄົນນີ້ ຮອດບ່ອນນີ້ແລ້ວກໍລ້ຽວອອກໄປ. ນີ້ຮອດສຸດນີ້ຕໍ່ໄປ ເພິ່ນຍັງຈະໜ້າຈະເຮັດໄປຕໍ່ເທື່ອດຽວພຸ້ນແຫຼະ ຕາມເບິ່ງ. ແຕ່ຕອນນີ້ຍັງສຸດຢູ່ນີ້ແຫຼະ ອາດຈະເຄຍຕົວນີ້ກ່ອນ ແລ້ວຈຶ່ງເຮັດຕໍ່ໄປອີກນະ. ຕົວນີ້ເຂົາເຈົ້າເຮັດອັນນີ້ລັດໄວ້ນີ້ໄປບໍ່ໄດ້ ເຮັດອັນນີ້ເນາະ. ບ່ອນອ່າງດູດນ້ຳມັນເຂົ້າໄປຫັ້ນກໍສອດໃສ່ໂຕລ້ຽວໂຕຫັ້ນເຂົ້າ ສອດເຂົ້າມາແລ້ວ. ໂອ້ ຮອດນີ້ເນາະ ຫັ້ນເພິ່ນກໍຈະເຮັດຕໍ່ໄປແຫຼະ ແຕ່ເພິ່ນຍັງ ໜ້າຈະຍັງເຄຍຍັງຫຍັງຢູ່. ນີ້ໜ້າຈະເປັນໂຮງລົດເກົ່າ ແຕ່ເກົ່າໆ ຫຼາຍປີແລ້ວເດ້ ແຕ່ກໍຍັງມີຢູ່ ແບບເພິ່ນເປັນຄົນແບບເຮັດມາແຕ່ລຸ້ນບຸກເບີກທຳອິດພຸ້ນນະ. ເບິ່ງນີ້ ບໍລິສັດເພິ່ນນີ້. ໂອ້ ບໍ່ໄດ້ມາດົນເຕີບ ປ່ຽນໄປແບບນີ້. ມີທາງລຽບແຄມຂອງແລ້ວ ຍັງບໍ່ທັນແຫຼະ ເພິ່ນໜ້າຈະເຄຍບໍ່ທັນແລ້ວ ແລ້ວກໍລ່ວງດຽວແລ້ວບັດນີ້. ດຽວເບິ່ງທາງເທິງນີ້ຊິໄປຮອດໃສບັດນີ້. ເຮົາວ່າຊິໄປເບິ່ງຕະຫຼາດເກົ້າລ້ຽວ ບໍ່ໄດ້ໄປຊ້ຳ. ໂອ້ ຖ້າມາຕອນຕາເວັນຊິຕົກດິນນີ້ງາມສຸດນີ້ນະ. ມາວິວແບບນີ້ ແມ່ນ້ຳມັນກວ້າງດີເດ້ເຂດນີ້ ກວ້າງຍາວໄປຮອດບ່ອນດອນຊິງຊູ້. ອນຍິງສູ້ເຮົາວ່າຊິໄປໝູ່ໃດກໍບໍ່ໄດ້ໄປ ວ່າຈີ່ຢູ່ທື່ອ ຈີ່ແລ້ວບໍ່ໄດ້ໄປຈັກເທື່ອ ບໍ່ສຸກຈັກເທື່ອ ຈີ່ບໍ່ສຸກຈັກເທື່ອເວີຍ. ຖ້າຈີ່ສຸກນີ້ໄປຮອດແລ້ວເນາະ. ໂອ້ ແມງໄມ້ຫຼາຍເດີທຸກຄົນເອີຍ ຕັບລະປອກແປກປອກແປກຢູ່. ທາງໜ້ານີ້ເພິ່ນຈະເຮັດໄປຮອດໃສ? ໂອ້ ເພິ່ນໜ້າຈະຂູດແປງໄປຈົນຮອດບ່ອນອັນນັ້ນພຸ້ນນະ ບ່ອນອັນນ່າ ບ່ອນມັນໂຄ້ງເຂົ້າມາແຕ່ທາງອັນນັ້ນພຸ້ນແຫຼະ ບ່ອນເຮົາເຄີຍເອົາໄປໃຫ້ທຸກທ່ານໄດ້ເບິ່ງ. ມັນມີແຖວນັ້ນ ມັນມີຮ້ານອາຫານອັນນ່າ ສອງສາມຮ້ານດອກເນາະ ລຽນເດີແຖວນັ້ນ ສຸດໃສ່ພຸ້ນແຫຼະນີ້ນະ. ແລ້ວກໍເຂົ້າສູ່ເສັ້ນທາງຕົວທີ່ໄປທາງເມືອງສັງທອງຫັ້ນ ແວະບ່ອນໂຄ້ງຫັ້ນ. ໂອ້ ເພິ່ນແປງ ເພິ່ນຂູດ ເພິ່ນແປງນີ້ດົນເຕີບແລ້ວເດ້ນີ້ນະ ແຕ່ເຮົາບໍ່ໄດ້ມາອັບເດດ. ມື້ນີ້ຄັນເຮົາບໍ່ຄິດວ່າຊິມາອັບເດດໂຕອັນນ່າ ຕະຫຼາດອັນນ່າ ເກົ້າລ້ຽວ ມັນບໍ່ໄດ້ເຫັນສ່ຳໃດນີ້ນະ. ໂອ້ ແມ່ນ້ຳຂອງຕົວນັ້ນ ຮ້ານຢູ່ແຖວນີ້ກໍເລີ່ມແລ້ວເດີ ບັດນີ້ນະ ມີຄົນມາທ່ຽວແລ້ວກໍໂອເຄແລ້ວບັດນີ້. ດິນຢູ່ແຖວນີ້ນີ້ບໍ່ເປັນດິນວ່າງແລ້ວເດ້ນີ້ ສາມາດເຮັດໂຮງແຮມ ຮ້ານອາຫານ ກິດຈະການຕ່າງໆໄດ້ແລ້ວເດ້. ໂອ້ ເຢັນຂະໜາດທຸກຄົນເອີຍ ບັນຍາກາດເລາະແຄມຂອງນີ້. ໂອ້ ຕອນນັ້ນເຮົາບືນເຂົ້າມາແຖວນີ້ ບຸປ່າໄປເນາະ. ຍາມນີ້ເພິ່ນເຮັດເປັນແບບນີ້ເລີຍ. ລ່າສຸດເສັ້ນທາງແຄມຂອງເຂດເກົ້າລ້ຽວເປັນແບບນີ້. ຈະໄດ້ນຳໃຊ້ທາງດີແລ້ວ ບຸກເບີກເປັນທາງດີແລ້ວ. ໜ້ອຍກະລາດຢາງລາດຫຍັງແຫຼະ. ນັ້ນນະ ແຖວນີ້ເຮົາມາຍາມນັ້ນ ໂອ້ ຄຸກຄາບຄຸກຄາບຄຸກຄາບຢູ່ເລີຍ ເປັນບົວ. ຍາມນີ້ເພິ່ນບຸກເບີກແລ້ວ ພວກແປງແລ້ວ. ນີ້ແຫຼະທຸກຄົນ ອັບເດດການພັດທະນາຢູ່ບ້ານເຮົາ ເພິ່ນຈົກຄອງນ້ຳເບື້ອງນີ້ນະ ສູງ. ເຮົາສັງເກດເບິ່ງຝັ່ງໄທ ຝັ່ງໄທຄູເບື້ອງເຮົາໜ້າຈະສູງກວ່າຝັ່ງໄທເດ້ ຝັ່ງໄທເພິ່ນໜ້າຈະບໍ່ສູງປານນີ້. ເຮົາເບິ່ງຄູກັນນ້ຳຕົວນີ້ນະ ນ້ຳຖ້ວມສີໄຄແຖວນີ້ນີ້ປະມານ 7-8 ປີຫຼັງບໍ່ທຸກຄົນເນາະ ໄດ້ຍິນຂ່າວບໍ່? ຫຼາຍ ປະມານນັ້ນແຫຼະ 2015 2016 ນີ້ບໍ ຊ່ວງນ້ຳຖ້ວມວຽງຈັນແຖວນີ້ນະ ຫຼາຍທ່ານໜ້າຈະຮູ້ເນາະ. ໂອ້ ເປັນທາງດີແລ້ວເດີທຸກທ່ານ ເຂດນີ້ ທາງນັ້ນນ້ຳຂອງຝັ່ງໄທ ນີ້ ອັນນີ້ບຸກເບີກໝົດແລ້ວ. ເຮົາມາມື້ນັ້ນຄູຄອບຄູຄອບຢູ່ອັນນີ້ນະ ມີຕົ້ນໄມ້ໃຫຍ່ບາງຕົ້ນມັນກໍຕັດອອກເນາະ ແປງທາງ ນີ້ ຊອກຊອຍແບບນີ້ກໍບຸກເບີກເຂົ້າໄປນີ້ ຈອດໃສ່ດຽວ ເຂົ້າມາໄດ້ຫຼາຍຫ້ອມຫຼາຍຊອຍ. ທາງນີ້ແລ້ວ ຄົນກໍຊິຜ່ານເຂົ້າມາເຂດນີ້ຫຼາຍເດ້ບັດນີ້ນະ. ມາເບິ່ງນ້ຳຂອງ ເບິ່ງຊົມວິວ ເຂດນີ້ຍັງມີເຮືອນຫຼັງຄາແດງນີ້ຫຼາຍຢູ່ ຊົມເຮືອນຊົມລາວເຮົານີ້ນະ ສັງກະສອງກະສີອັນນີ້ນະ ຫຼາຍຢູ່. ອັນນີ້ບາງເຮືອນກໍຖືກແລ້ວ ທາງນ້ຳກໍໄດ້ມ້າງອອກເນາະ ເຫັນບໍ່? ຈົກເປັນຄອງລະບາຍນ້ຳເລີຍ. ອັນນີ້ໄດ້ມ້າງອອກບາງຫຼັງນີ້ ບາງຫຼັງກໍໄດ້ມ້າງອອກ ເອົາອອກ ເປັນແບບນີ້ໄປ ເປັນເຂດທາງຫຼວງເນາະ ເພາະວ່າເປັນເຂດທາງຫຼວງ. ບາງເຮືອນບາງຫຼັງກໍໄດ້ມ້າງອອກ. ເພິ່ນອາດຈະລາດຢາງໄດ້ຕໍ່ໄປ ບໍ່ລາດຢາງກໍຄອນກຣີດ ແລະ ຢາງມັນເພໄວນະ ລາດຢາງ ຄອນກຣີດເລີຍດີ ແຕ່ວ່າຕົ້ນທຶນມັນກໍໜ້າຈະສູງແດ່ຫັ້ນແຫຼະ ແຕ່ເຮັດກໍຄຸ້ມດົນເນາະ. ລາດຢາງນີ້ອາຍຸການນຳໃຊ້ມັນຈະໜ້ອຍ ຍາວໄປຈົນຮອດເຂດດອນຊິງຊູເລີຍທຸກຄົນ ບົນທາງຂ້າມໄປດອນຊິງຊູ ໜ້າຈະເກດໄປແຖວນີ້ ເລັກນ້ອຍກໍດີແລ້ວ ໄດ້ທາງດີແລ້ວນະ. ນີ້ກໍຄູແປງເຂົ້າໄປແບບນີ້ລະ ສອດອາວຸດເນາະ. ບ່ອນນັ້ນເຂົາດອນຊິງຊູນີ້ ເຂົາເຈົ້າຂີ່ເຮືອກຽງຂ້າມໄປບ່ອນນີ້. ມາຕີບານອັນນີ້ເຮົາຖ່າຍແຕ່ລະເທື່ອ. ເຂດນີ້ບາງບ່ອນບາງຮ້ານກໍໄດ້ມ້າງອອກຄືກັນເນາະ ບ່ອນທີ່ມັນກວມລວມເອົາທາງນີ້ ທາງຫ້ອມທາງຊອຍເຂົ້າໄປ. ໂອ້ ນີ້ບ່ອນນີ້ບ່ອນຂ້າມບັກ. ໂອ້ ຕູບນີ້ເພິ່ນມ້າງອອກແລ້ວເດ້ນີ້. ເປັນຕູບເກັບປີ້ຄ່າບໍລິການຢູ່ນີ້. ໂຕນີ້ກໍເປັນທາງເຂົ້າລ້ຽວນີ້ໄປໄດ້ ສອດອອກພຸ້ນລະ ສອດໃສ່ທາງໃຫຍ່. ທາງນີ້ເພິ່ນແປງໄປສອດໃສ່ພຸ້ນ ເຮົາຊິນຳໄປໃຫ້ຈົນຮອດພຸ້ນຊະ. ລ່າສຸດແຄມຂອງເກົ້າລ້ຽວໄດ້ນຳໃຊ້ທາງດີແລ້ວ. ສ່ຳນີ້ນີ້ໄດ້ແລ້ວປະມານ ຖ້າທຽບໃສ່ແຕ່ເກົ່າຫັ້ນເນາະ ໂອ້ ສ່ຳນີ້ກໍ 50-50 ແລ້ວ. ແຕ່ກ່ອນນັ້ນລົດເກັງນີ້ມາບໍ່ໄດ້ເລີຍເດ້. ນີ້ເພິ່ນລາດຢາງແລ້ວກໍ ຫຼືວ່າຄອນກຣີດແລ້ວກໍ ໂອ້ 100 ເລີຍລະ. ໃນຮອບຫຼາຍສິບປີແລ້ວເພິ່ນແປງເສັ້ນທາງເສັ້ນນີ້ເບິ່ງນີ້. ບ່ອນນັ້ນເຂົາເຈົ້າຂ້າມມາແຕ່ດອນຊິງຊູ ບາງຄົນກໍໄປປູກຜັກປູກໝີ່ ເຮັດສວນເຮັດເຮືອຢູ່ພຸ້ນແຫຼະ. ດຽວເຮົາຊິໄປຈົນສຸດນີ້ແຫຼະທຸກຄົນ. ນີ້ເຮົາ ບ່ອນເຮົາເວົ້າມັນສຸດໂຄ້ງທາງໜ້າພຸ້ນນີ້ ເຂດນີ້ເຂດຮ້ານອາຫານຫຼາຍໆ ຮ້ານອາຫານ ຮ້ານກິນດື່ມ ແຖວນີ້ມີ ທາງດີແລ້ວ. ໂອ້ຍ ຄົນມາເຕັມເລີຍ ມາຊົມທາງແດ່ເນາະ. ນີ້ເພິ່ນກໍຖົມ ເພິ່ນແຫ່ໃສ່ໝົດ. ມັນຍັງບໍ່ມີຄົນ ທາງມັນຍັງບໍ່ດີເນາະ. ຖ້າທາງດີແລ້ວຄົນມາຫຼາຍແຫຼະ ເພາະວ່າທາງໃຫຍ່ທາງນັ້ນມັນກໍເປັນທາງຄອນກຣີດແລ້ວເດ້. ມາທາງນີ້ມັນກໍເປັນທາງແດງແບບນີ້ ແຕ່ເພິ່ນກຳລັງເຮັດ ກຳລັງສ້າງຢູ່ວ່າຊັ້ນຊະ. ເສັ້ນທາງນີ້ສຳຄັນເດີທຸກຄົນທຸກທ່ານ ບໍ່ວ່າບໍ່ສຳຄັນເດ້. ເສັ້ນທາງດີ ເສດຖະກິດຢູ່ສອງຂ້າງທາງນີ້ດີຫຼາຍ ພໍ່ແມ່ປະຊາຊົນຢູ່ສອງຂ້າງທາງກໍມີລາຍໄດ້. ນີ້ກໍໄດ້ມາກ່ອນ ພໍ່ແມ່ປະຊາຊົນກໍໄດ້ມີລາຍໄດ້ເພີ່ມຂຶ້ນຫັ້ນນະ. ມັນກໍເປັນອີກບາດກ້າວໜຶ່ງຂອງເສດຖະກິດຂອງປະຊາຊົນຄືກັນເນາະ. ເສັ້ນທາງດີ ປະຊາຊົນສອງຂ້າງທາງກໍດີໄປນຳຫັ້ນນະ ເວົ້າງ່າຍໆແບບນີ້. ການໄປມາຫາສູ່ກໍສະດວກສະບາຍ. ຢ່າວ່າເສັ້ນທາງບໍ່ສຳຄັນເດີທຸກຄົນ ເສັ້ນທາງນີ້ກໍສຳຄັນເດ້ ເປັນປັດໄຈສຳຄັນໜຶ່ງຂອງການພັດທະນາຄືກັນ ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນລາວເຮົາທຸກຄົນ. ປະກອບກິດຈະການຕ່າງໆຢູ່ສອງຂ້າງທາງໄດ້ສະບາຍ. ຄັນທາງແດງທາງຂີ້ຝຸ່ນນີ້ ໂອ້ ເຮັດຫຍັງກໍບໍ່ໄດ້ແຫຼະ. ພໍ່ແມ່ປະຊາຊົນຢູ່ສອງຂ້າງທາງກໍໄດ້ຮັບຜົນກະທົບຄືກັນເນາະ ຫາຍໃຈເອົາຂີ້ຝຸ່ນທຸກມື້ທຸກມື້. ຢ່າງນີ້ແຫຼະທຸກຄົນ ສຸຂະອະນາໄມ. ນີ້ກໍເປັນຈຸດໜຶ່ງທີ່ເຮົາເວົ້າໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ນີ້ເຂດທາງໜ້າ ເຂດຕະຫຼາດນີ້ກໍຫຼາຍ ເຂົາເຈົ້າຂາຍເຄື່ອງຂາຍຂອງ. ແວະເຂົ້າໄປເບິ່ງໜ້ອຍໜຶ່ງເນາະ ແລ້ວຈຶ່ງໄປຕະຫຼາດນັ້ນ. ຕະຫຼາດນັ້ນຢ້ານເຂົາຊິປິດແລ້ວບໍ ເຮົາຄືວ່ານານມາ. ນີ້ມີຮ້ານ ໄປຊື້ໜ້ອຍໜຶ່ງເນາະ. ໂອ້ ແຖວຂ້າງໜ້າເຂົາເຈົ້າຂາຍຂອງຢູ່ຂອງກິນຫຼາຍ ຂາຍຜັກຂາຍໝີ່ ມີຫຍັງປະມານນີ້. ເຮົາກໍບໍ່ໄດ້ມາອັບເດດດົນເຕີບແລ້ວ ແຖວໂນນຂີ້ເຫຼັກຂ້າງໜ້າຫັ້ນ. ໂອ້ ລົດຄັນນີ້ໄຕ້ໄຟ ໂອ້ ມັນດູ ລົດຕົວນີ້ລົດຮຳເມີ ໂອ້ ລົດມາຫຼາຍ. ຊິຂ້າມໄດ້ຢູ່ລະ ລົດຄືມາຫຼາຍແທ້. ແຖວທາງໜ້ານີ້ເຂົາເຈົ້າຂາຍຜັກຂາຍໝີ່ຢູ່ຕາມແຄມທາງນີ້ຫຼາຍ. ໂອ້ ເຮົາບໍ່ໄດ້ມາດົນລະ ມັນຄ່ຳມານີ້ແລ້ວ ເຂົາເຈົ້າປິດແລ້ວຕິ. ໜ້າຈະຍັງມີຢູ່ເດ້ເນາະ. ໂອ້ ມັນເຂົາເຈົ້າບໍ່ໃຫ້ຂາຍແລ້ວອະ ຄືບໍ່ເຫັນລະ. ໂອ້ ເຂົາເຈົ້າບໍ່ໃຫ້ຂາຍແລ້ວຕິ ນີ້ມັນບໍ່ເຫັນແລ້ວເດ້ ນີ້ບໍ່ມີແລ້ວ. ໂອ້ ຫຍັບເຂົ້າໄປໃນພຸ້ນເນາະ ຂາຍຢູ່ຄືເກົ່າ. ແຕ່ວ່າໂຕນີ້ໜ້າຈະກັບແລ້ວ ເບິ່ງນີ້ ເຮົາເບິ່ງນີ້. ໂອ້ໂຍ ໂອ້ ຫຍັບເຂົ້າໃນເນາະ. ອັນນີ້ເຮົາມາແຄມທາງເຫັນຫຼາຍໆເດ້ຕອນນັ້ນ. ນີ້ເຂົາເຈົ້າຫຍັບເຂົ້າໄປໃນບໍ່? ກໍຍັງມີຢູ່ເນາະ ແຕ່ວ່າເຂົາເຈົ້າໜ້າຈະກັບໝົດແລ້ວບໍ່? ເອົາເບິ່ງນີ້. ກໍຍັງມີຢູ່ ແຕ່ວ່າບໍ່ຫຼາຍລະ. ເອົາ ລ້ຽວກັບໄປຕະຫຼາດຕົວນັ້ນລະບັດນີ້. ແຖວນີ້ຮ້ານງົວປິ່ນ. ໄປເບິ່ງຕະຫຼາດອັນນັ້ນຕໍ່ບັດນີ້ ຕະຫຼາດເກົ້າລ້ຽວ. ຕະຫຼາດເກົ້າລ້ຽວຢູ່ທາງໜ້ານີ້ ລ້ຽວອັນນ່າຊ້າຍໄປ. ເພິ່ນເຮັດເປັນຊຸບເປີມາເກັດ ແລ້ວຫຼາຍແລ້ວ. ໄລ່ຕາສັນຍານລົດກ່ອນ ມືດຽວ. ນີ້ແລ່ນຊື່ເຂົ້າໄປນີ້ ບ່ອນຊິໄປຊອດບ່ອນເຮົາມາເມື່ອກີ້ ບ່ອນອັນນ່າ ເສັ້ນທາງລຽບແຄມຂອງລົງໄປເກົ້າລ້ຽວ. ແຄມຂອງເກົ້າລ້ຽວສີໄຄປ່ຽນແປງໄປແບບນັ້ນແຫຼະທຸກຄົນ. ເຮົາມາເບິ່ງມີທາງດີແລ້ວເນາະ. ເຈມາກໍມີຢູ່ນີ້. ໜາວເດ້. ສອງຂ້າງນີ້ເຂົາເຈົ້າຂາຍໝາກໄມ້ ຂາຍຜັກ ຂາຍໝີ່ຫຼາຍ. ອ້ອມຊອດໄປໃສ່ເສັ້ນທາງເຮັດເບິດ. ແຖວທາງໜ້ານີ້ ອັນນີ້ບ່ອນປ້າຍສູງໆນີ້ລະ. ຕະຫຼາດເກົ້າລ້ຽວແຕ່ກ່ອນເປັນແບບນີ້ລະເດີທຸກຄົນເອີຍ. ເປັນຊຸບເປີ ເປັນອັນນີ້ລະ ໂຊກທະວີຊຸບເປີມາເກັດ. ມາ ເອົາໄປອັບເດດເບິ່ງ. ໂອ້ ທາງຫຼັງເປັນແບບນີ້ ເປັນແບບນີ້. ໂອ້ ແຕ່ວ່າທາງໃນເພິ່ນບໍ່ໄດ້ໃຫ້ຖ່າຍ ມີປ້າຍຫ້າມຖ່າຍພາບທາງໃນ ຖ່າຍວິດີໂອບໍ່ໄດ້ ຈະເບິ່ງທາງນອກເອົາເນາະ. ນີ້ເປັນແບບນີ້ທາງນອກ. ໂອ້ ເປັນແບບນີ້ລະ. ມີທາງໃນກໍຄົນມາຊື້ເຄື່ອງຊື້ຂອງຫຼາຍ. ໄປຍ່າງເບິ່ງທາງຫຼັງ ມີຮ້ານອາຫານແບບນີ້. ທາງໃນກໍຮ້ານຄ້າຄືທົ່ວໄປນະ ທຸກຄົນຂາຍເພີ່ມກອງເກັດ. ໂອ້ ຕະຫຼາດຢູ່ໃນພຸ້ນເດ້ ຂີ່ລົດຈັກເຂົ້າໄປໃນໄດ້ບໍ່? ຍ່າງເຂົ້າໄປເອົາ ມັນຈຶ່ງເຫັນວິວ. ສາງເຄື່ອງເຂົາເຈົ້າ ອັນນີ້ເປັນຊຸບເປີຍາວໄປ ຕະຫຼາດຢູ່ທາງຫຼັງຄືເກົ່າເນາະ. ອັນນີ້ລະບຽບບ່ອນຈອດລົດຈັກ. ຫ້ອງນ້ຳເຂົາເຈົ້າຕິດປ້າຍແນະນຳໃສ່ໝົດ ເຫັນບໍ່? ໂອ້ ປ່ຽນແປງໄປ ມີຕະຫຼາດສົດຢູ່ທາງຫຼັງພີ້ ຕະຫຼາດສົດສີວິໄລເລີຍຫວາ? ເຈົ້າປ່ຽນເປັນສີວິໄລເນາະ. ໂອ້ ຕະຫຼາດຍັງຢູ່ຄືເກົ່າ ແບ່ງໂຊນດຽວເນາະ. ອໍ ນີ້ເປັນຕະຫຼາດແບ່ງໂຊນ ທາງຫຼັງຄືເປັນສ່ວນເຮັດຂາຍຜັກຂາຍໝີ່ຄືເກົ່າ. ນີ້ເປັນດ້ານຫຼັງຂອງຊຸບເປີເລີຍ. ໂອ້ ຍາວເດ້ ມາແຕ່ພຸ້ນມາ ປັບປຸງໃໝ່ເນາະ. ເຂົ້າດ້ານນີ້ກໍໄດ້ເດ້ ຊິເຂົ້າໄປໃນຊຸບເປີ. ເລາະເບິ່ງກ່ອນເດີ ເບິ່ງກ່ອນ ເລາະເບິ່ງກ່ອນ ເບິ່ງກ່ອນ ນີ້ ເບິ່ງແປັບດຽວ ປາແດກ ປາເຄັມ ເບິ່ງເດີ. ໂດຍ ໂດຍ ເລາະເບິ່ງບາດດຽວ. ໂດຍ ເບິ່ງ ເລາະເບິ່ງກ່ອນ. ຜັກໝີ່ສີນາງ ໂອ້ ໝໍ້ເປັດ ໝໍ້ພາຍ ມີຄົບເນາະ. ອັນນັ້ນບໍ່ມີຈຸດລະ ມີໝົດເນາະ. ອັນນີ້ປາແຫ້ງ ອັນນີ້ ຈີນທອດ ໜັງ ອັນນີ້ແຈ່ວ ນ້ຳປູ ອັນນີ້ ຫຼາຍ ໂອ້ ຫຼາຍຢ່າງ ຫຼາຍຢ່າງ. ເອົາມະເຂືອນີ້ເດ້. ໂອ້ ມະເຂືອຫວາ? ເອົາ 5,000 ກໍໄດ້. ເອົາເທົ່າໃດ? ເອົາ 5,000. 5,000 ຫວາ? ອັນນີ້ມີຜັກ ອັນນີ້ນຳ. ຢາກໄດ້ຫຍັງຖາມໄດ້ເດີ ເຂົ້າປຸ້ນ ເຂົ້າປຽກ ຫຍັງ ຊອກລູກຊີ້ນ ມີຄົບເດີ. ໂດຍ ໄດ້ແລ້ວ ເອົາແຕ່ນັ້ນແຫຼະ ໄປຈ້ຳແຈ່ວ. ຈ້ຳແຈ່ວ. ອັນນີ້ບໍ່ເອົາຫວາ ຫອມ? ບໍ່ ໄດ້ແລ້ວ ໄດ້ແລ້ວ. ໃສ່ແຈ່ວເຈົ້າຫັ້ນນະ. ນີ້ແຫຼະ ໄດ້ແລ້ວ. ເອົາແຕ່ມະເຂືອນັ້ນກໍໂອເຄແລ້ວ. ໂອເຄ ຂອບໃຈ. ໂອ້ ໄດ້ແລ້ວ ໜ້າກໍ ອັນນີ້ມັດເທົ່າໃດອັນນີ້? ອັນນີ້ມັດລະ 10,000 ແຊບໄດ໋ ມັດ. ກິນເປັນຜັກສົດຫວາ? ໂອ້ ໄດ້ລະ ກິນກັບແຊບ ກິນກັບແຈ່ວເນາະ. ເອົາເລີຍ ເທົ່າໄດ້ແຕ່ມະເຂືອນີ້ເນາະ. 5,000. ໂອ້ ແຕ່ວ່າເຂົາເຈົ້າເປີດເພງ ບໍ່ຮູ້ວ່າຊິຕິດລິຂະສິດຫຼືບໍ່. ນີ້ທຸກຄົນ ເຮົາເຂົ້າມາ ມີທາງລົດຈັກລົດໃຫຍ່ເດ້ນີ້ ນີ້ລົດຈັກ ນີ້ລົດໃຫຍ່ ທາງເຂົ້າ. ເອົາ ປະມານນີ້ເລີຍທຸກຄົນ. ຂອບໃຈທຸກທ່ານທີ່ຮັບຊົມເນາະ ມາຖ່າຍທຳອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ແຕ່ດ້ານໃນເຮົາຈະບໍ່ເຂົ້າໄປລະ ກໍມີຫຼາຍຢ່າງຢູ່ຫັ້ນແຫຼະ ຄືທຸກທ່ານເຄີຍເຂົ້າຫັ້ນແຫຼະ ເພາະດ້ານໃນເປັນອັນນີ້ ເຂົາເຈົ້າຈະຂຽນປ້າຍຫ້າມຖ່າຍວິດີໂອຫັ້ນນະ ເຮົາຈະບໍ່ສາມາດຖ່າຍໄດ້ເນາະ. ເອົາ ຂອບໃຈທຸກຄົນ ພົບກັນໃໝ່ ອັບເດດລ່າສຸດມື້ນີ້. ເອົາ ສະບາຍດີ.